ເອົາເນາະພີ່ນ້ອງ ເມື່ອຄືນນີ້ທາງບ່າວນ້ອຍກໍໄດ້ເຂົ້າໄປຫາທາງນ້ອງແນນນາ ແມ່ຄຳຕາເພິ່ນເນາະ ກໍດົນແລ້ວບໍ່ໄດ້ເຂົ້າໄປອັບເດດເພິ່ນ. ກໍມື້ນີ້ທາງບ່າວນ້ອຍກໍໄດ້ຍິນຂ່າວຄ່າວໆເນາະພີ່ນ້ອງ ທາງແມ່ຄຳຕາ ນ້ອງແນນນາເພິ່ນຕົກໃນສະຖານະການຫວາດກົວເນາະ ຄືມີຄົນມາກາຍໃນເຮືອນເພິ່ນ ມາເອີ້ນມາຂານກໍບໍ່ຮູ້ຄືກັນເນາະ ມາເອີ້ນເພິ່ນວ່າຊັ້ນ. ທາງບ່າວນ້ອຍກໍເລີຍເອົາເຊບຕີ້ໃຫ້ເພິ່ນ ເຊບຕີ້ກໍຄືໂທລະສັບນັ້ນແຫຼະພີ່ນ້ອງ. ທາງບ່າວນ້ອຍກໍໄດ້ຊື້ໂທລະສັບເປັນຈຳນວນຢູ່ 200,000 ກີບເນາະພີ່ນ້ອງ. ກໍເປັນຫ່ວງທັງສອງຄົນເພິ່ນ ເພາະວ່າເຮືອນນີ້ມັນປ່ຽວແຮງ ຢູ່ໃນປ່າເນາະພີ່ນ້ອງ ຢູ່ປ່າຢູ່ດອນ ກໍເລີຍຄິດວ່າຢາກໃຫ້ເພິ່ນໃຊ້ໂທລະສັບ ພໍໄດ້ໂທຫານາຍບ້ານ ກອງຫຼອນ ທະຫານ ຕຳຫຼວດເນາະ ຫຼືວ່າທາງທີມງານນຳວ່າຊັ້ນຊະພີ່ນ້ອງເອີຍ. ບາງທີເພິ່ນໄປຫາຢູ່ຫາກິນກັບລູກເພິ່ນນັ້ນແຫຼະເນາະ ແມ່ຄຳຕາເພິ່ນກໍໄດ້ ກໍເລີຍບ່າວນ້ອຍຄິດວ່າຈະຊື້ໂທລະສັບໃຫ້ເພິ່ນ ກໍເລີຍມາເຊີໄພເພິ່ນມື້ນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດເພິ່ນດີໃຈສ່ຳໃດ ບ່າວນ້ອຍກໍຊິເຂົ້າໄປໃຫ້ເພິ່ນກັນເລີຍເນາະພີ່ນ້ອງເນາະ. ໂອເຄ ໄປຟັງເລື່ອງລາວບັນຍາກາດນຳກັນເລີຍພີ່ນ້ອງ. ອ້າວເນາະພີ່ນ້ອງ ສຳລັບມາຕອນນີ້ກະຄ່ອຍຄ່ຳລົງແລງ ຕາເວັນຕົກ ຄ່ຳມືດປືດຕາເປັນທີ່ຮຽບຮ້ອຍພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມາອັບເດດເຮືອນຊານບ້ານຊ່ອງ ນ້ອງແນນນາ ແມ່ຄຳຕາເພິ່ນ ກະຄືມື້ນີ້ເນາະ ກະຊິມາເຊີໄພທາງແມ່ຄຳຕາເພິ່ນນັ້ນແຫຼະ ແລ້ວກະຊິມາອັບເດດເລື່ອງລາວຂອງເພິ່ນນັ້ນແຫຼະເນາະ. ກະຄືທາງອັນຫ້ອງນ້ຳເນາະ ຫຼືວ່ານ້ຳບາດານ ທາງແມ່ຄຳຕາເພິ່ນກະຍັງທັນໄດ້ດຳເນີນການວ່າຊັ້ນຊະພີ່ນ້ອງເນາະ. ກະຍັງຄາວຽກຄາງານຢູ່ພີ່ນ້ອງເນາະ. ຄາວຽກຄາງານທາງອັນນ້ອງລິນດາ ນ້ອງກັນຍາເພິ່ນຫັ້ນແຫຼະເນາະ ກະໄປຊ່ອຍທາງນັ້ນກ່ອນວ່າຊັ້ນຊະພີ່ນ້ອງເນາະ. ກະໃຫ້ເພິ່ນເສີມກຳລັງໃຈເພິ່ນກ່ອນເນາະ ພໍໃຫ້ເພິ່ນມີກຳລັງໃຈຂຶ້ນ ກະຕໍ່ໄປກະຊິເຮັດເຮືອນເຮັດຊານໃຫ້ເພິ່ນ ກະໃຫ້ເພິ່ນມີພະລະກຳລັງກ່ອນເນາະ. ແລ້ວກະທາງບ່າວນ້ອຍກະຊິມາອັບເດດອີກຄັ້ງໜຶ່ງເນາະ ຕໍ່ເຕີມເລື່ອງຫ້ອງນ້ຳເພິ່ນນີ້ແຫຼະພີ່ນ້ອງເອີຍ. ປາດໂທ້ ເຮັດເປັນຫຍັງເດ້ ຄວັນອຸບຄວັນເອົ້າຢູ່ທາງນີ້ເນາະ. ເອີຍ ພີ່ນ້ອງເອີຍ ບໍ່ເຫັນນ້ອງແນນນາແຕ່ດົນເດ້ນີ້. ສະບາຍດີນ້ອງແນນນາ. ສະບາຍດີ. ເຮັດກິນຫຍັງລູກ? ຮະ? ປີ້ງຫຍັງ? ປີ້ງເປັດ. ປີ້ງເປັດ. ຂ້າເປັດ. ໃຜຂ້າເປັດ? ໂອ້ ເປັດເພິ່ນເອົາໃຫ້. ໂອ້ ພີ່ນ້ອງເນາະ ມືດລົມມືດພາຍຸພີ່ນ້ອງເອີຍ. ປາດໂທ້ ມືດເຕີໆເລີຍພີ່ນ້ອງເອີຍ. ນ້ຳເຫຼືອຕຸກດຽວນີ້ບໍ່? ແມ່ນ. ຍັງຢູ່ເທິງພຸ້ນບໍ່? ໂອ້ ຂຶ້ນມາເບິ່ງຂ້າງເທິງກ່ອນພີ່ນ້ອງເນາະ. ເອົາຫຍັງອັນນີ້? ຖົ່ວຫວານ. ໄປໃສມື້ນີ້? ໄປກ່ຽວເຂົ້າ. ກ່ຽວເຂົ້າຄືເກົ່າ. ໂດຍ. ສະບາຍດີພີ່ນ້ອງແດ່. ສະບາຍດີ. ບໍ່ໄດ້ມາອັບເດດເພິ່ນດົນແລ້ວໃດ໋ພີ່ນ້ອງເອີຍ. ເຂົ້າສອງສາມທິດໄດ໋ນີ້. ເປັນຈັ່ງໃດນອນ? ນອນອັນນັ້ນ ຫຼັບສະໜິດຢູ່ບໍ່ ຫຼືວ່າຈັ່ງໃດ? ຫຼັບຢູ່. ຢ່າວ່າ ນອນ ຢ້ານວ່າອັນນັ້ນນອນບໍ່ຫຼັບ. ຫຼັບ. ຫຼັບຢູ່ເນາະ. ບໍ່ໄດ້ຢ້ານແລ້ວບັດນີ້. ບໍ່ໄດ້ຢ້ານແລ້ວເນາະ. ມື້ນັ້ນຫັ້ນຢ້ານ. ຢ້ານແຮງ. ໂອ້ ຢ້ານອີ່ຫຼີມື້ນັ້ນນະ. ໄປຫາເພິ່ນ ນາຍບ້ານເພິ່ນ ເພິ່ນວ່າ ຄັນເຂົາເອີ້ນລະບໍ່ຄ້ານເດີວ່າ. ຄັນເຂົາມີຄົນເອີ້ນລະບໍ່ຕ້ອງຄ້ານເນາະ. ແມ່ນ. ກະນີ້ມັນປ່ຽວເນາະ ແຖວນີ້ເນາະ. ແມ່ນ. ແຖວນີ້ມັນ ໂອ້ຍ ພີ່ນ້ອງເອີຍ ບໍ່ຕ້ອງຄ້ານ ເປັນປ່າ. ຜູ້ຈື່ສຽງກະເພິ່ນວ່າບໍ່ໃຫ້ຄ້ານ ສ່ອງເບິ່ງ. ແມ່ນໆ ສ່ອງເບິ່ງ ບໍ່ວ່າໄດ້ຍິນຄຸ້ນສຽງກະຢ່າ ບໍ່ໃຫ້ລຸກ ບໍ່ໃຫ້ຫຍັງເນາະ. ແມ່ນ ບໍ່ໃຫ້ລຸກ ເພິ່ນວ່າ. ຄົນທີ່ວ່າເພິ່ນເອີ້ນມາຫຍັງແບບວ່າ ໂອ້ຍ ແມ່ນ. ຄົນທ່ຽວດຸບໍ່ແຖວນີ້? ໂອ້ ຄົນທ່ຽວດຸເນາະ. ໄປໃສ່ເບັດ ຜູ້ໄປເຍື່ອງ ໄປການຂົບການກຽດ. ກັນດີກວ່າແກ້ພີ່ນ້ອງເນາະ. ເຖິງວ່າເຮົາຊິມີເຮືອນກະຢ່າ ແມ່ນ ຢ່າມັນຢ້ານ ຢ້ານຫຼາຍພີ່ນ້ອງ. ສອງແມ່ລູກນອນ ສອງແມ່ລູກ ພີ່ນ້ອງເອີຍເນາະ. ເປັນຈັ່ງຊີ້ແຫຼະ ພີ່ນ້ອງເອີຍ. ກໍບໍ່ຮູ້ວ່າ ມາແຕ່ກ່ຽວເຂົ້າ. ມື້ໃດແລ້ວ? ແລ້ວແລ້ວ. ແລ້ວລະບໍ່? ແລ້ວມື້ນີ້ແຫຼະ. ໂອ້ ມື້ອື່ນໄດ້ສະ ໄປໃສມື້ອື່ນ? ມື້ອື່ນວ່າຊິໄປກ່ຽວນັ້ນນີ້ເອງ. ໂອ້ ກ່ຽວແຖວໃກ້ໆນີ້ບໍ່? ໂດຍ ອັນເດ້ທົ່ງຕົວນັ້ນ. ໄປຊ່ອຍ ໄປຊ່ອຍເພິ່ນອີກ. ນາໃນບ້ານໄດ້ສະແລ້ວແຫຼະ? ແລ້ວແລ້ວ. ໂອ້ ໄປຊ່ອຍຫາເອົາເງິນຫຼືເອົາເຂົ້າ? ເຂົ້າ. ມີແຕ່ເອົາເຂົ້າມາໄວ້ກິນເນາະ. ມີແຕ່ເອົາເຂົ້າໝົດ. ໄດ້ຈັກສອບແຫຼະ? ກະຫຼາຍສອບເຕີບ ນາຍບ້ານກະເພິ່ນໃຫ້ສີ່ຫ້າສອບ. ໂອ້ ກຸ້ມແລ້ວສະ ສອງແມ່ລູກເນາະ. ຖືວ່າບໍ່ກຸ້ມ. ພໍກິນ ພໍກິນເນາະ. ແມ່ນ. ເຖິງວ່າເຮົາຊິບໍ່ມີອັນນາ ກະ ແມ່ນ ເຮົາໄປຮັບຈ້າງເອົາເຂົ້າເພິ່ນ. ແມ່ນ ພີ່ນ້ອງ ພໍໄດ້ ທັນຫວ່າງນີ້ແຫຼະ. ຈັກໜ້ອຍເຂົາແລ້ວ ຈັກໜ້ອຍຊິແລ້ວເຈົ້າ. ແມ່ນ. ງານເຈົ້າ. ໄປຄູ່ມື້ ໄປຄູ່ມື້ເລີຍ. ອັນນີ້ກະຍັງທົ່ງຕົວນີ້ ຍັງເຂົາຫາກະກ່ຽວສອງມື້ ເຂົາວ່າເວົ້າ ໃຫ້ໄປຊ່ອຍເຂົາວ່າ. ແລ້ວທົ່ງນີ້ກະຍັງຊິໄດ້ຊ່ອຍອັນນີ້ອີກແຫຼະນີ້. ທີ່ເຂົາເຮືອນອັນນີ້. ເຂົາຍັງບໍ່ທັນໄດ້ແລ້ວ ເຂົາກະຍັງຫຼາຍ ບໍ່ຫຼາຍຄົນກ່ຽວ ໄປຄູ່ມື້. ແມ່ນ. ຂ້ອຍກໍຫາກະມາແຕ່ເຮືອນນ້ອງລິນດາເພິ່ນນັ້ນແຫຼະ ນ້ອງລິນດາ ນ້ອງກັນຍາເພິ່ນ ເພິ່ນກະຄືພີ່ນ້ອງເຫັນນັ້ນແຫຼະ ພີ່ນ້ອງເນາະ. ໄດ້ ແລ້ວ ໄດ້ນີ້ບໍ່ຄະ? ເພິ່ນກະເລີ່ມມີແລ້ວໃດ໋. ມີແລ້ວ. ເພິ່ນກະມີທາງບ່າວພອນ ອັນຜູ້ໃຫຍ່ໃຈດີທາງບ່າວພອນ ເພິ່ນວ່າຊິເຮັດເຮືອນ. ແມ່ນ. ເຮັດເຮືອນປະມານສ່ຳນີ້ລະ ເຂົາຊິເຮັດກໍໄດ້. ໂອ້ ສາທຸໃຫ້ໄດ້. ແມ່ນ ເພິ່ນກະພໍ່ແມ່ບໍ່ມີ. ແມ່ນ. ຕາເອັນດູ ເອັນດູເພິ່ນຢູ່ ພີ່ນ້ອງ. ແມ່ນ. ທາງຂ້ອຍກະເປັນຕາແພງເພິ່ນຢູ່ໄດ໋ ຄົນນ້ອຍເພິ່ນນະ. ແມ່ນ. ເວົ້າຫຍອກເພິ່ນເນາະ ເອົາເມືອເປັນລູກເປັນຫຍັງວະ. ແມ່ນ. ຄົນນ້ອຍ ສອງຄົນບໍ່? ສອງຄົນ. ຜູ້ລາງຄົນວ່າສາມ ເຂົາວ່ານີ້ໃສຄືວ່າສອງ. ຈັ່ງວ່າ ຂ້ອຍກໍບໍ່ຮູ້ກັນ ໄດ້ຍິນແຕ່ເພິ່ນວ່າສອງ. ບໍ່ ສອງ ຂ້ອຍເຫັນ ສອງເນາະ. ສອງອ້າຍນ້ອງ. ແຕ່ວ່າ ຜູ້ອ້າຍຫັ້ນຄືຕາຍເລີຍ. ເຈົ້າເຄີຍເຫັນເພິ່ນຈັກເທື່ອ ຄອບຄົວເພິ່ນ? ອັນນີ້ຫະ? ແມ່ນ. ເຫັນ. ເຫັນອັນ ເຫັນເລີຍໆ ກໍຊິມີສັງ. ໄດ້ອັນເຮືອນອັນນ້າສາວຫັ້ນກະມີແຕ່ເຮືອນນັ້ນແຫຼະ ບໍ່ມີສັງ. ຄັນບໍ່ເຊື່ອກໍຊິພາຂຶ້ນໄປເບິ່ງຫັ້ນແຫຼະ. ໂອ້ ເຮືອນນ້າສາວກໍບໍ່ມີ. ເພິ່ນກໍບໍ່ມີເນາະ. ແມ່ນ. ມື້ນັ້ນກໍເລີຍມາຫາເພິ່ນ ກໍພໍດີທາງແມ່ຄຳຕາເພິ່ນກໍເອົາໝອນໃຫ້ FC ເພິ່ນກໍ ໂອ້ ຍ້ອງສະໜັ່ນ ພີ່ນ້ອງເນາະ ເພິ່ນກໍດີຫຼາຍ ດີຫຼາຍ ເພິ່ນວ່າ. ໂດຍ. ເພາະວ່າເຮົາເຮັດ ຄິດເຫັນຕອນເຮົາທຸກເນາະ. ແມ່ນ. ເຮົາບໍ່ມີ ບາດນີ້ຄົນເອົາມາໃຫ້ ບາດນີ້ເຮົາມີຫຼາຍແລ້ວ ເຮົາກໍແບ່ງປັນຄືກັນ. ແມ່ນ. ເອົາໃຫ້ FC ເພິ່ນກໍຍ້ອງ ໂອ້ ດີຫຼາຍ ດີຫຼາຍ ເພິ່ນວ່າ. ເຮົາກໍພໍມູນພໍຖື ແລ້ວກໍໃຫ້ເພິ່ນແດ່. ແມ່ນແຫຼະ. ໄປດູເພິ່ນລູກກຳພ້າ. ຄືເຮົາກັນໄດ້ກຳພ້າກຳພ້ອຍເນາະ ແມ່ກຳພ້າວ່ານັ້ນແຫຼະ. ພໍ່ກໍບໍ່ມີ ແມ່ກໍບໍ່ມີ. ເຈົ້າກໍຄືກັນບໍ່? ຂ້ອຍກໍຄືກັນ. ເອົາເລີຍ. ພໍ່ກໍບໍ່ມີ ແມ່ກໍບໍ່ມີ. ໂອ້ ບັດຕອນ ແຕ່ຍັງນ້ອຍພຸ້ນບໍ່ເພິ່ນເສຍນະ ເຈົ້າກໍໄດ້? ເຈົ້າຈັກປີ? ແມ່ນີ້ບໍ່? ແມ່ນ. ໂອ້ຍ ແມ່ຂ້ອຍ ໂອ້ຍ ຂ້ອຍເອົາຜົວແລ້ວ. ອໍ ເພິ່ນເປັນພະຍາດຕິ ຫຼືວ່າຈັ່ງໃດ? ຈັກ ກໍບໍ່ໄດ້ເຖົ້າແລ້ວແມ່ຂ້ອຍກໍ ແບບ ເພິ່ນເສຍ ເລີຍ ເລີຍ. ແບບນອນແລ້ວກໍເລີຍ ນອນໄຫຼ. ໂອ້ ເລີຍ ແນວນັ້ນ. ແນວນັ້ນບໍ່? ໂດຍ. ໂອ້ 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 ຂ້ອຍກໍບໍ່ໄດ້ເຫັນໃຈຊ້ຳ. ກໍແນວບໍ່ໄດ້ເປັນອີສັງເນາະ. ແມ່ນລະ. ພໍດີຕອນເຊົ້າເຂົາໂທວ່າ ແມ່ໃຈຂາດແລ້ວ. ຂ້ອຍຂຶ້ນພໍດີເຂົາປົງ. ໂອ້ ຄັນເຂົາວ່າບໍ່ມີພໍ່ແມ່ ຢ່າເວົ້ານະ ບໍ່ມີເອື້ອຍນ້ອງ. ເອົາຊາວບ້ານເຫັນເອື້ອຍນ້ອງ. ໂອ້ ບໍ່ເປັນຫຍັງ ຄະແນນເພິ່ນດີເຮົາດີຫັ້ນນະ. ນັບຖືເປັນພີ່ນ້ອງກັນຍັງໄດ້. ແມ່ນ. ບາງເທື່ອຄອບຄົວບາງຄົນນີ້ ພີ່ນ້ອງກັບອັນນັ້ນບໍ່ໄດ້ຖືກກັນກໍມີໄດ໋. ແມ່ນ ບໍ່ໄດ້ຖືກອີ່ຫຼີ. ບາງເທື່ອກໍບໍ່ຊ້ຳຮອດຊາວບ້ານຊ້ຳດີ. ແຕ່ປາກຫັ້ນບໍ່ໄດ້ເວົ້າ ຫາກແຕ່ໃຈໃຜມັນເນາະ. ແມ່ນ. ແບບຄຽດໃນໃຈຫັ້ນນະ. ຫາກກະສາທຸແຫຼະ ຊາວບ້ານກະຄືຂ້ອຍເຂົາເບິ່ງສ່ຳນີ້ແຫຼະ. ແຕ່ກໍບອກເຂົາບໍ່ມີສັງຄືກັນ ເງິນຄຳບໍ່ມີຊິຊ່ວຍ ສົມມຸດວ່າ ແບບເປັນໝອນເປັນອີສັງ ວ່າເຮົາຄືໄດ້ເຮືອນ ແລ້ວກໍບອກເຂົາກໍຊ່ວຍຫຼາຍຄົນ. ນັ້ນກໍນາຍບ້ານຫັ້ນແຫຼະບອກ. ນາຍບ້ານເພິ່ນກໍດີອີ່ຫຼີພີ່ນ້ອງເນາະ. ແມ່ນ ນາຍບ້ານອັນນີ້ ເພິ່ນບອກແບບ ບອກໃສ່ຫົວໜ້າໜ່ວຍ ແລ້ວເພິ່ນມາບອກ ຄົນໃດຢູ່ແຖບນີ້ໃກ້ໆຄຽງໆນີ້ ເຂົາກໍມາ ເພິ່ນ ມາຊ່ວຍ. ເພິ່ນຊ່ອຍລູກບ້ານເພິ່ນໄດ໋ ອັນ ແມ່ນ ນາຍບ້ານຄົວເຮືອນນີ້. ແມ່ນ ອັນນີ້ເພິ່ນມາ ຈິງຫາ ວ່າແຕ່ນາຍບ້ານສັ່ງ. ຮະ? ວ່າແຕ່ນາຍບ້ານສັ່ງ. ເຂົາກໍເອົາໃຈຢູ່. ເອົາເບິດທຸກຄົນເລີຍບໍ່? ແມ່ນ. ບ້ານນີ້ບ້ານນັ້ນກໍຕ່າງຫາກ. ຄົນລະບ້ານເລີຍບໍ່ນີ້? ແມ່ນ. ໂອ້ ນີ້ກໍນີ້ນາຍບ້ານນີ້ ບ້ານອັນນີ້ ບ້ານອັນນັ້ນກໍນາຍບ້ານໜຶ່ງອີກ ຜູ້ໜຶ່ງອີກ ຜົມຢູ່ພຸ້ນ. ຄົນລະບ້ານເນາະ. ບ້ານອັນນີ້ກໍສ່ຳເຂົາໄປຂຶ້ນເຮືອນມື້ນັ້ນແຫຼະ ທຳງານມັນຫຼາຍ. ຄົນຄືຫຼາຍແທ້ ເຮືອນຄືບໍ່ໄດ້ຫຼາຍ ເຮືອນຄືວ່າແຖວນີ້ ໂອ້ ທາງໃຕ້. ໂອ້ ທາງໃຕ້ພຸ້ນບໍ່? ເຂົາຢູ່ໄຮ່ຢູ່ນາພຸ້ນ ບ້ານໂນນແດ່ ກໍຫຼາຍແຫຼະ. ຫຼາຍບໍ່? ຂ້ອຍຍັງບໍ່ໄດ້ເຫັນທົ່ວເລີຍ. ໂອ້ ສະແດງວ່າຢູ່ລຸ່ມພຸ້ນເນາະ. ແມ່ນ. ຍັງເປັນລຸ່ມ ຕິດຕໍ່ໆກັນໄປ. ກໍບ້ານໜຶ່ງ. ເພິ່ນຍ້າຍໄປລຸ່ມພຸ້ນບໍ່? ແມ່ນ. ແຕ່ວ່າແຖວນີ້ບໍ່ຫຼາຍເນາະ ແຖວນີ້ເນາະ. ແຖວນີ້ບໍ່ຫຼາຍ. ແຖວອັນຫ້ອງອັນນີ້ ຫ້ອງຄົວຈົມ. ເຮົາເຫັນແຕ່ແບບເຮືອນຮ້າງ ເຂົາກໍຢູ່ໜ້າ ບັດນາຍບ້ານບອກ ເຂົາກໍມາໝົດ. ນາຍບ້ານບອກ. ແມ່ນ. ກໍຖືວ່າມື້ຂຶ້ນເຮືອນເພິ່ນກໍຫຼາຍພໍສົມຄວນ ມື້ຍໍກໍຍັງຫຼາຍນະ ພີ່ນ້ອງເອີຍ. ຄືວ່າໄປບອກ 10 ຄົນ ບັດແລ້ວບັດກາຍເນາະ 40. ແມ່ນ. ປານນັ້ນກໍຍັງເກືອບຍໍບໍ່ຂຶ້ນ. ນາຍບ້ານຫັ້ນແຫຼະບອກ. ໂອ້ ເພິ່ນກໍເອົາລູກບ້ານເພິ່ນ ໄປໃດໆ? ດອງໃຜອີກ? ດອງໃຜ? ເອົາແລ້ວ ມື້ໃດ? ວັນເສົາ. ຊິໄດ້ໄປສົ່ງໄຂ່ອີກ. ອໍ ເອົາ ບໍ່ເປັນຫຍັງ ໄປຕາມເພິ່ນຫັ້ນແຫຼະ ເພາະວ່າ ແມ່ນ ເພິ່ນກໍມາຫາເຮົາ ເຮົາກໍໄປຫາເພິ່ນ. ໂອ້ ໝູ່ບ້ານ ແມ່ນ ໝູ່ບ້ານເປັນແນວໃດເຮົາກໍໄປນຳເພິ່ນຫັ້ນແຫຼະ. ແມ່ນ ເປັນແນວນັ້ນ. ເພິ່ນບໍ່ເຄີຍປະ. ມີແຕ່ຜູ້ຍິງເພິ່ນກໍບອກ ກິນດອງອອງວັນ. ນ້ອງນານາມາແຕ່ໃສມື້ນີ້ ຄືສົ່ງປຽກ ຄືສົ່ງມີຂີ້ຕົມ? ຮະ? ໄປກ່ຽວເຂົ້າອາຈານ. ກ່ຽວເຂົ້າອາຈານ. ໂດຍ. ອໍ ອາຈານເພິ່ນຫາອັນໄປກ່ຽວເຂົ້ານຳເນາະ. ແມ່ນ. ໄປຊ່ອຍອາຈານ ພໍໄດ້ວ່າອາຈານມາສອນວ່າຊັ້ນຊະ. ເຂົາວ່າບໍ່ໄປຊ່ອຍເພິ່ນກໍເພິ່ນບໍ່ໄດ້ມາສອນເນາະ. ໂດຍ. ຄ່າກ່ຽວເຂົ້າອາຈານກໍໄດ້. ແມ່ນ. ເພິ່ນກໍເຮັດໄຮ່ເຮັດນາຄືກັນ ບໍ່ເຮັດນາກໍບໍ່ໄດ້ກິນເຂົ້າ ພີ່ນ້ອງເອີຍ. ບໍ່ວ່າໃຜກໍດີ້ນລົນຫາເງິນຫາຄຳຄືກັນ ພີ່ນ້ອງເນາະ. ລ້ຽງປາກລ້ຽງທ້ອງເຈົ້າຂອງກໍບໍ່ຕິເພິ່ນ ພີ່ນ້ອງ. ກໍໄປມາຫາສູ່ກັນນີ້ແຫຼະ ຂໍເຫື່ອຂໍແຮງກັນ. ໂຕ ຖືວ່າ ປາໂຕ ບໍ່ໄດ້ເຫັນສອງສາມທິດເນາະ ນ້ອງແນນນາເພິ່ນຄືຖືວ່າໃຫຍ່ຂຶ້ນ ຮູ້ສຶກວ່າຊິໃຫຍ່ຂຶ້ນຈັກໜ້ອຍ ຫຼືວ່າຈັ່ງໃດ? ຊິເປັນສາວແລ້ວ ຊິເປັນສາວແລ້ວເນາະ. ແມ່ນ ໄວອີ່ຫຼີ. ບໍ່ໄດ້ເຫັນສອງສາມທິດນີ້ກໍໃຫຍ່ໄວຂະໜາດ ພີ່ນ້ອງເອີຍ. ຮຽນເກັ່ງໆ ເປັນໄວໆເດີ. ໄປຫາ ສະບາຍ ເຂົານັ່ງນິນດາ ບໍ່ທໍ່ຊ້ຳ. ຂຽວເປັນພາສາລາວ ອັນ ຝຶກພາສາລາວຫັ້ນກ່ອນ. ເປັນບໍ່? ໃຫ້ ຂຽນຊື່ເອງເປັນ? ເປັນ. ເປັນແລ້ວບໍ່? ເປັນ. ຕ້ອງຝຶກອ່ານເດີ ອ່ານ ຮຽນອ່ານ ຢ່າຖືເບົາເດ້. ແມ່ນ ຢ່າຖືເບົາໄດ້ ເລື່ອງຮຽນພາສາລາວນີ້ກໍໄດ້. ໃຫ້ຮຽນພາສາລາວມັນເປັນໜັກໆເລີຍ. ເອົາທີໜຶ່ງເລີຍ ຮຽນພາສາລາວນີ້. ບໍ່ເປັນກໍຕ້ອງຖາມໝູ່ ຕ້ອງແບບເສຍປຽບແດ່ຈັກໜ່ອຍ. ຖ້າເຮົາຖືບໍ່ເສຍປຽບຫຼາຍກໍບໍ່ດີຄືກັນ. ຕ້ອງເສຍປຽບນຳແດ່ຈັກໜ່ອຍ. ເຮົາບໍ່ເປັນເຮົາກໍຕ້ອງຖາມເພິ່ນ ຖາມໝູ່ຖາມຄູ່. ໝູ່ຢາກເວົ້າແນວໃດກໍຢ່າ ຢາກລໍ້ກໍຢ່າ. ບໍ່ຕ້ອງອາຍເດີລູກເດີ. ໝູ່ຊິເວົ້າໃສ່ແນວໃດກໍຢ່າ ເຮົາຢ່າໄປຖືສາ ເພາະວ່າເຮົາບໍ່ເປັນອີ່ຫຼີ ບັດເຮົາເປັນພຸ້ນ. ປະມານນັ້ນ. ຖາມໂລດ ຖາມຄູກໍໄດ້ ຄູບອກດອກ. ໂອ້ ເພິ່ນບອກເນາະ. ແມ່ນ. ມື້ນີ້ກໍນັ້ນເນາະ. ຮູ້ບໍ່ ມາຫຍັງມື້ນີ້ ນ້ອງນານາ ຂ້ອຍມາຫຍັງ? ຕາບ່າວມາຫຍັງ? ບໍ່ຮູ້. ແມ່ນຄຳຕາຮູ້ບໍ່? ບໍ່. ບໍ່ຮູ້ອີກ. ບໍ່ຮູ້. ບໍ່ຮູ້. ມື້ນີ້ຄືຊິມາແຈ້ງຂ່າວດີເພິ່ນ ພີ່ນ້ອງເນາະ. ກໍຄືເຫັນທາງແມ່ຄຳຕາກັບນ້ອງນານາເພິ່ນແບບວ່າຕົກສະຖານະການແບບວ່າ ອັນ ຢ້ານກົວເນາະ. ກໍຄືມີໄທບ້ານຫຍັງກໍທີ່ວ່າເພິ່ນປຸ້ນກັນນະ ຕອນນັ້ນ ບ້ານໂປ່ງ ບ້ານໂປ່ງເນາະ. ແມ່ນ. ກໍຖືວ່າເຮົາປ້ອງກັນກໍດີ ລັອກໄວ້ລັອກເຮືອນຢ່າງດີເດີ. ດຽວໄປເອົາອັນຂອງຂວັນໃຫ້ກ່ອນເດີ ແປັບໜຶ່ງ. ແໜ ພີ່ນ້ອງ ໄດ້ຂອງຂວັນແລ້ວບາດນີ້. ປາໂທ້ ພີ່ນ້ອງເອີຍ. ດີໃຈບໍ່? ດີໃຈບໍ່? ດີໃຈຫຼາຍ. ດີໃຈຫຼາຍເນາະ. ໂດຍ. ນີ້ຄືການສື່ສານເນາະພີ່ນ້ອງ ໂທລະສັບນີ້ແຫຼະ ການສື່ສານສຳຄັນທີ່ສຸດ. ລັອກໄວ້ ເຮືອນນີ້ລັອກ ນອນລັອກໄວ້ ຖ້າວ່າມີໃຜມາເອີ້ນ ມາເຄາະປະຕູ ຫຼືວ່າເພິ່ນເອີ້ນຢູ່ຕາລ່າງ ແບບແປກສຽງເນາະ ກໍໄດ້ໂທຫາ ເອົາເບີນາຍບ້ານ ຫຼືວ່າແນວໂຮມໄວ້ເນາະ. ໂດຍ. ເອົາເບີທີ່ວ່າໄວ້ໃຈກັນຫັ້ນແຫຼະພີ່ນ້ອງເອີຍ ຫຼືວ່າເອົາເບີທາງທີມງານໄວ້ນຳກໍໄດ້. ນີ້ຄືໂທລະສັບຢູໂຟນພີ່ນ້ອງເນາະ. ອັນໂທລະສັບເຄື່ອງນີ້ຄືຈະຮັບທຸກສັນຍານເລີຍ. ໂດຍ. ຮັບໄດ້ທຸກສັນຍານ ຢູ່ປ່າຢູ່ໂຄກແມ່ນມີເບິດສັນຍານ. ໂດຍ. ຖືວ່າຢູ່ບ່ອນໃດເຈົ້າໄປໄກໆ ໄປຜູ້ດຽວສອງຄົນ ນີ້ຖືວ່າມີຄົນທີ່ຄິດບໍ່ດີເນາະ ໂທຫາໄດ້ ວ່າຊັ້ນຊະພີ່ນ້ອງເອີຍ. ໂດຍ. ກະໃຫ້ເພິ່ນພໍໄດ້ໂທຫາຜູ້ນັ້ນຜູ້ນີ້ຍາມສຸກເສີນເນາະ ວ່າຊັ້ນຊະ. ເອົາ ໄຂເບິ່ງດູ ໄຂເບິ່ງກ່ອນ ໄຂດູນ້ອງໃນນາ ໄຂເປັນບໍ່? ໄຂບໍ່ເປັນ. ໄຂແນວໃດ? ໄຂໂທລະສັບແລ້ວໄຂບໍ່ເປັນ. ໂອເຄ ໂອເຄ ດຶງອອກ. ນີ້ ເອົາອອກ ໃສ່ ລອງໃສ່ເບິ່ງດູ ລອງບີບເບິ່ງດູ. ໂຕນີ້ຮັບສັນຍານແຮງ. ປົດລັອກກ່ອນ ນີ້ປົດລັອກ ປິດຕະວີບປຶບ ແລ້ວກໍບີບດອກຈັນ ຕຶບ ດອກຈັນ. ໂອເຄ ເດ້ ໄດ້ແລ້ວ ໄດ້ແລ້ວ. ຄັນໂທລະສັບອັນນີ້ໃຊ້ໄດ້. ເຈົ້າໃຊ້ເປັນເນາະ ຕອນນີ້ເນາະ ໃຊ້ໄດ້ຢູ່. ເຂົາວ່າໂຕສຳຜັດລະໃຊ້ບໍ່ເປັນເນາະ. ບໍ່ ໃຊ້ບໍ່ເປັນ. ບໍ່ໄດ້ເຄີຍໃຊ້ຈັກເທື່ອສຳຜັດເນາະ ໄດ້ຊິເປັນ. ເຈົ້າອ່ານພາສາລາວອອກບໍ່? ເຈົ້າອ່ານເປັນບໍ່? ບໍ່. ອໍ ມີແຕ່ໃຊ້ຄວາມຈຳເອົາເນາະ ບໍ່ເປັນ. ຈື່ ຈື່ຢູ່ ຫຍັງກໍເປັນ ອ່ານ ແບບບັດໂທລະສັບນີ້ເປັນ. ໃຊ້ ຄືວ່າໃຊ້ງານໄດ້ເນາະ. ໄດ້ ແມ່ນ. ຖືວ່າໃຊ້ເປັນພີ່ນ້ອງເນາະ. ໂຕນີ້ກໍເປັນອຸປະກອນໃສ່ສາກພີ່ນ້ອງ ນີ້ ໃສ່ສາກ ໂຕນີ້ໃສ່ສາກມັນ. ອັນນີ້ຄູ່ມື ປຶ້ມຄູ່ມື. ຖືວ່າຢາກໄດ້ມາແຕ່ດົນແລ້ວເນາະ ໂທລະສັບນີ້. ຢາກໄດ້ຫັ້ນແຫຼະ. ແຕ່ວ່າ ແຕ່ກໍມື້ນີ້ ໂທລະສັບຂ້ອຍຫັ້ນກີ້ ຕາຍບໍ່? ມັນເປັນຫຍັງຂອງເຈົ້າ? ຕົກນ້ຳ. ຕົກນ້ຳ. ແມ່ນ. ຫຼານອັນນະຫາດອນຫັ້ນຖິ້ມລົງນ້ຳ. ໂອ້ ສະບາຍດີເດີບາດນີ້. ໂທລະສັບອັນນັ້ນກະບໍ່ໄດ້ຊື້ເອງຄືກັນ. ເວົ້າໄປສັ່ງ ມີເຈແກງກອກຫັ້ນເດ້. ໂອ້ ເພິ່ນຊື້ໃຫ້ ໝູ່ຂ້ອຍໄປແລ້ວເພິ່ນວ່າ ເຈົ້າມີໂທລະສັບບໍ່? ວ່າ ບໍ່ ບໍ່ມີ ເພິ່ນຊື້ໃຫ້. ໂອ້ ແບບນີ້ຄືກັນ. ອໍ ໂອເຄ ໂອເຄ ມີແຕ່ເຕີມບັດ ຂ້ອຍກໍເຕີມໃສ່ແລ້ວ. ແລ້ວກະຊິມຂ້ອຍກໍຊື້ໃສ່ແລ້ວ. ຊິມນີ້ຂ້ອຍວ່າຕ້ອງໃສ່ລົງທະບຽນຄັກແນ່. ຊຸມເຈົ້າມີສຳມະໂນບໍ່? ມີ. ມີແລ້ວເນາະ. ບໍ່ເປັນຫຍັງ ຂ້ອຍລົງໃຫ້ເບິດແລ້ວ ແລ້ວເບິດແລ້ວ. ຂ້ອຍເອົາອັນເອກະສານຂ້ອຍເອງລົງໃຫ້. ບໍ່ເປັນຫຍັງດອກ ໃສ່ຊື່ໃຜກໍໄດ້ເລື່ອງຊິມນະ. ມີແຕ່ວ່າໂທປົກກະຕິຫັ້ນແຫຼະ. ມີແຕ່ໂທເລີຍເນາະ. ມີແຕ່ໂທເລີຍບາດນີ້. ອັນຂາວໆຍາວກໍບໍ່ມັກ. ອໍ ມັນໃຫຍ່ໂພດ. ອໍ ບໍ່ ໂຕນີ້ມັນຮັບສັນຍານໄດ້ເບິດເດ້. ແມ່ນ ໄປໂຄກໄປປ່ານີ້ຮັບສັນຍານໄດ້ເບິດເລີຍເພິ່ນວ່າ. ໂທລະສັບຂ້ອຍຕົວກ່ອນກໍສ່ຳນີ້ແຫຼະ. ຕົກນ້ຳແລ້ວກໍແລ້ວ ບໍ່ໄດ້ເລີຍ ໃຊ້ບໍ່ໄດ້. ໂອເຄ ໂອເຄ ດີລູກເອີຍ. ໂດຍ ເຈົ້າບຸນເຈົ້າຍືນ. ນີ້ແຫຼະ ຫາເງິນໃຫ້ໄດ້ໂລດ ຫາເງິນຫາຄຳກໍໃຫ້ໄດ້ໂລດ. ໂດຍ ກໍນີ້ແຫຼະພີ່ນ້ອງ ທາງບ່າວນ້ອຍກໍເຫັນທາງແມ່ເພິ່ນກໍລະແວງຢ້ານຕະຫຼອດໃນເຮືອນໃນຊານ ແລ້ວມັນປ່ຽວແຮງ ແຖວນີ້ມີແຕ່ປ່າແຕ່ດົງເນາະ. ແມ່ນ ກໍຊິປະມານນີ້ແຫຼະ ເຊບຕົວເອງໄວ້ວ່າຊັ້ນ ພີ່ນ້ອງເອີຍ. ທາງບ່າວນ້ອຍກໍເປັນຫ່ວງທາງອັນແມ່ຄຳຕາເພິ່ນ ແລະທາງນ້ອງເພິ່ນ ເພາະວ່ານອນກັນສອງຄົນໜຶ່ງເນາະ. ບໍ່ມີໃຜຢູ່ນຳວ່າຊັ້ນຊະ. ອັນນີ້ນອນແລ້ວ ເຈົ້າຫັ້ນຢາກໂທໂທລະສັບອັນສຳພັດບໍ່ຈັກ ບໍ່ເປັນ. ເຮັດບໍ່ເປັນ. ແມ່ນ. ຕົວນີ້ມັນປະຢັດເງິນເດ້. ແມ່ນ. ປະຢັດເງິນຕົວນີ້. ອັນນັ້ນກໍເຕີມເດືອນແລ້ວກໍດົນ ມັນບໍ່ມີສັນຍານ. ບໍ່ມີສັນຍານ ສັນຍານບໍ່ມີນີ້. ແມ່ນ. ອັນນີ້ຮັບສັນຍານໄດ້ເບິດເລີຍ ອັນນີ້ສັນຍານ. ບໍ່ໄປປ່າໄປໂຄກບໍ່ໄດ້ມີເດ້ ລຸ້ນສຳພັດນະ. ໄປຫັ້ນໄປນີ້ ຢາກໃຜແດ່ ໂທ ອັນນີ້ມີເບິດເລີຍສັນຍານ ເຕັມຕະຫຼອດ. ກໍຊິເອົາເບີແມ່ນ ໂທບອກມັນ. ມັນໃຊ້ຍາກໂທສຳພັດ. ມັນບໍ່ດູດສັນຍານແຮງ. ເອົາ ກໍມີແຕ່ເທົ່ານັ້ນແຫຼະເດີ ທາງຂ້ອຍກໍຊິກັບກ່ອນບາດນີ້. ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ອາຍຸໝັ້ນຂວັນຍືນ. ສາ ໃຫ້ເງິນກີບຫຼັ່ງໝາກ ເງິນໂດລາຫຼັ່ງເຂົ້າໂລດ ໃຫ້ຫາເງິນຫາຄຳກໍໃຫ້ໄດ້ໂລດເດີເຈົ້າ. ໂດຍ ເອົາ ຂອບໃຈທາງແມ່ຄຳຕາ ແລະ ກໍນ້ອງແນນາເພິ່ນ ພີ່ນ້ອງເນາະ. ໂອເຄ ກັບກ່ອນເດີ ມື້ໜ້າມື້ໃດຊິມາຢ້ຽມມາຢາມໃໝ່ເດີ. ໂດຍ ໂດຍ ສະບາຍດີ ສະບາຍດີ. ສະບາຍດີ. ໂດຍ.